ທ່ານຜູ້ຊົມທີ່ເຄົາລົບ, ຫຼັງຈາກໂຄງການທາງລົດໄຟລາວຈີນໄດ້ເປີດນຳໃຊ້ຢ່າງເປັນທາງການແລ້ວ, ເພື່ອອຳນວຍຄວາມສະດວກໃນການເດີນທາງ ແລະ ຂົນສົ່ງສິນຄ້າ, ທັງເປັນການສ້າງໂອກາດດ້ານການຈ້າງງານໃຫ້ແກ່ຄົນລາວຢ່າງກວ້າງຂວາງ, ໂດຍໄດ້ບັນຈຸພະນັກງານຄົນລາວເຂົ້າໃນຫຼາຍຕຳແໜ່ງງານທີ່ສຳຄັນ, ເປັນຕົ້ນແມ່ນການຂັບລົດໄຟຂົນສົ່ງສິນຄ້າ, ການກວດສອບຫົວລົດໄຟ ແລະ ອື່ນໆ. ໂຄງການລົດໄຟລາວຈີນໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 3 ທັນວາ ປີ 2021 ແລະ ເປີດບໍລິການຂ້າມແດນໃນວັນທີ 13 ເມສາ 2023. ໂຄງການດັ່ງກ່າວເປັນໜຶ່ງໃນໂຄງສ້າງພື້ນຖານທີ່ມີບົດບາດສຳຄັນຕໍ່ການພັດທະນາປະເທດ. ການດຳເນີນງານຂອງລົດໄຟລາວຈີນໄດ້ເປີດຮັບພະນັກງານລາວໃນຫຼາຍຕຳແໜ່ງ ເຊັ່ນ ພະນັກງານປະຈຳສະຖານີ, ພະນັກງານບໍລິການໃນຂະບວນລົດໄຟ, ພະນັກງານດ້ານເຕັກນິກ ແລະ ວິສະວະກອນ, ເຊິ່ງຫຼາຍຄົນໄດ້ຮັບການຝຶກອົບຮົມຢູ່ພາຍໃນ ແລະ ຕ່າງປະເທດ ເພື່ອພັດທະນາທັກສະ, ຍົກລະດັບຄວາມຮູ້ໃຫ້ທັນສະໄໝ. ມາຮອດປັດຈຸບັນ, ມີພະນັກງານຄົນລາວທີ່ເຂົ້າເຮັດວຽກຢູ່ສະຖານີລົດໄຟລາວຈີນ ລວມທັງໝົດ 1,177 ຄົນ, ເປັນຍິງ 303 ຄົນ. ໃນນີ້ 17 ຄົນເປັນພະນັກງານຂັບລົດໄຟຂົນສົ່ງສິນຄ້າຜ່ານແດນ ແລະ ເອື້ອຍນ້ອງຍິງແປດຄົນ ໄດ້ເປັນຜູ້ກວດສອບຫົວລົດໄຟ ຫຼື ຊ່າງສ້ອມແປງບຳລຸງຫົວຈັກລົດໄຟລາວຈີນ ແລະ ດ້ານອື່ນໆທີ່ສຳຄັນ ເພື່ອຮັບປະກັນແກ່ການດຳເນີນລົດໄຟມີຄວາມປອດໄພສູງ. ເປັນພະນັກງານຂັບລົດໄຟຈາກທາງລົດໄຟລາວຈີນ. ກ່ອນຈະມາເປັນພະນັກງານຂັບລົດໄຟເຕັມທີ່ແມ່ນຕ້ອງມີໄລຍະເວລາ, ໄລຍະທາງ, ໄລຍະເວລາກໍຄືໄລຍະເວລາທີ່ເຮົາເຂົ້າມາເຮັດວຽກນີ້. ໃນຊ່ວງນີ້ແມ່ນຊ່ວງທີ່ເຮົາຮຽນກ່ຽວກັບທິດສະດີຫຼາຍໆ ທີ່ກ່ຽວກັບລົດໄຟ ແລ້ວກໍລາງລົດໄຟ, ລະບົບການນຳໃຊ້ລົດໄຟນີ້ ແລ້ວກໍປະຕິບັດຕົວຈິງກໍຄືເຮົາໄປວຽກນຳອາຈານຈີນ, ເຮົາຈະຮຽນວິທີການຄວບຄຸມນຳເຂົາເຈົ້າ. ຕາມຫຼັງນີ້ຄົບແລ້ວ ເຮົາຈຶ່ງມີສິດມາເປັນຜູ້ສອບເສັງພະນັກງານຂັບລົດໄຟໃນການຄັດເລືອກຈຳນວນຄົນຫຼາຍໆ. ສະນັ້ນແລ້ວ ຜ່ານການຄັດເລືອກແລ້ວ ເຮົາຈຶ່ງສາມາດມາເຂົ້າເຖິງການສອນ ແບບວ່າ ຫຼືວ່າການຮຽນອີກຂັ້ນຕອນໜຶ່ງ ທີ່ວ່າເປັນພະນັກງານຂັບລົດໄຟ ໄປເສັງ ຄືແບບໄປເສັງໃບຂັບຂີ່ເລີຍ. ຍັງມີຂັ້ນຕອນການໄປເສັງໃບຂັບຂີ່ອີກອັນໜຶ່ງ. ຕາມຫຼັງແລ້ວຈຶ່ງແມ່ນພະນັກງານຂັບລົດໄຟເຕັມທີ່. ແລ້ວລະບົບການຮຽນຂອງພວກນ້ອງມັນຈະເປັນພາສາຈີນໝົດເລີຍ. ສະນັ້ນແລ້ວ ບັນຫາທີ່ໃຫຍ່ທີ່ສຸດກໍຄືພາສາຈີນ. ແຕ່ວ່າຈົນມາເຖິງປັດຈຸບັນນີ້ແລ້ວ ບັນຫານີ້ມັນບໍ່ໄດ້ໃຫຍ່ແລ້ວ ເພາະວ່າໃນຕອນນີ້ມັນມີເຕັກໂນໂລຢີທີ່ທັນສະໄໝ, ເຮົາສາມາດໄປຫາຂໍ້ມູນໄດ້ທັງຫຼາຍທາງ. ໜຶ່ງກໍຄືທາງໂທລະສັບ, ທາງອິນເຕີເນັດ, ສອງຄືທາງອາຈານທີ່ສິດສອນເຮົາ, ເຂົາເຈົ້າຈະໃຊ້ພາສາຈີນມາອະທິບາຍໃຫ້ເຮົາ ໃຫ້ເຮົາເຂົ້າໃຈ ຈົນກວ່າເຮົາຮູ້ວ່າພາສາຄຳສັບສະເພາະຕົວນັ້ນມັນຈະເປັນກ່ຽວກັບອີ່ຫຍັງຂອງທາງລົດໄຟ. ຕັ້ງແຕ່ປີ 2015 ພໍດີວ່າຮຽນຈົບມັດທະຍົມ ກະໄປຮຽນຢູ່ປະເທດຈີນ, ໄປຮຽນປະເທດຈີນ ພໍດີເຫັນເປັນທາງລົດໄຟ ເຂົາເຈົ້າປະກາດວ່າຈະເຮັດທາງລົດໄຟຢູ່ ສປປ ລາວ ແລ້ວນ້ອງກໍເລີຍເລືອກຮຽນສາຂາຄຸ້ມຄອງລົດຈັກລົດໄຟມາເລີຍ. ແຕ່ໜ້າທີ່ຂອງຜູ້ຍິງຫັ້ນ ມັນຈະໃຊ້ເປັນ ຂອງນ້ອງ ນ້ອງຈະເປັນກວດສອບລະບົບໄຟຟ້າ, ມັນຈະບໍ່ໄດ້ຍົກເຄື່ອງໜັກຫຼາຍ, ຂອງນ້ອງຈະເປັນລະບົບໄຟຟ້າເທິງລົດໄຟເລີຍ. ວຽກໂຕນີ້ ຄັນວ່າຊິເວົ້າແທ້ໆ ກໍເຂົາເຈົ້າກໍຄິດວ່າມັນຈະເປັນຜູ້ຊາຍເປັນຄົນເຮັດຫຼາຍກວ່າ ເພາະມັນເປັນວຽກທີ່ຢາກວ່າໜັກ. ແຕ່ວ່າທີ່ນ້ອງເຮັດນີ້ຫັ້ນ ມັນກໍມີຄວາມສຳຄັນຫຼາຍ ເພາະວ່າມັນຈະຄຳນຶງເຖິງຄວາມປອດໄພຂອງລູກຄ້າ ເພາະວ່າເຮົາກວດສອບລົດເພື່ອໃຫ້ລົດເດີນທາງດ້ວຍຄວາມປອດໄພ ເພື່ອໃຫ້ລູກຄ້າເຮົາເດີນທາງດ້ວຍຄວາມປອດໄພ. ພະນັກງານຄົນລາວຈຳນວນຫຼາຍຄົນໄດ້ເຂົ້າມາເຮັດວຽກໃນໂຄງການນີ້ ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ຕົນເອງ ແລະ ຄອບຄົວ, ຫາກຍັງໄດ້ຮຽນຮູ້ເຕັກໂນໂລຊີໃໝ່ໆ ຈາກການຮ່ວມງານກັບຜູ້ຊ່ຽວຊານຈາກຕ່າງປະເທດ. ພ້ອມນັ້ນ, ລົດໄຟລາວຈີນຍັງໄດ້ຊ່ວຍກະຕຸ້ນເສດຖະກິດໃນພື້ນທີ່ຕ່າງໆ ຕາມເສັ້ນທາງລົດໄຟ, ເຊັ່ນ ການເປີດຮ້ານຄ້າ, ໂຮງແຮມ, ຮ້ານອາຫານ ແລະ ການບໍລິການຕ່າງໆ. ລົດໄຟລາວຈີນຈຶ່ງຖືວ່າເປັນໜຶ່ງໃນກົນໄກສຳຄັນ, ເປັນການເຊື່ອມຕໍ່ພາກພື້ນ, ທັງເປັນການສ້າງໂອກາດ ແລະ ຍົກລະດັບຄຸນນະພາບຊີວິດໃຫ້ແກ່ຄົນລາວຢ່າງຍືນຍົງ.